າຍດີພີ່ນ້ອງ ເຮົາກໍມາແຕ່ແຂວງພີ່ນ້ອງ ເຮົາກໍມາແຕ່ກວດ ເຮົາມາແຕ່ກວດສຸຂະພາບພີ່ນ້ອງ ສັກວັກຊີນ ສັກວັກຊີນເຂັມ 3 ຊີໂນຟາມ ຊີໂນຟາມ ເຈີຊີໂນຟາມສອງເຂັມພີ່ນ້ອງ ກໍເລີຍໄດ້ໄປ ກໍເລີຍໄດ້ໄປຄັ້ງທີສອງແລ້ວພີ່ນ້ອງ ໃຫ້ເງິນຄ່າເສຍເວລາມາຢູ່ ໄດ້ 250,000 ພີ່ນ້ອງເອີຍ ມື້ນີ້ກໍໄດ້ແກ້ໄຂ ກໍບໍ່ແມ່ນວ່າເຫັນແກ່ເງິນແກ່ຄຳດອກ ຢາກສັກຢາພີ່ນ້ອງ ແຕ່ວ່າເພິ່ນສັກໃຫ້ແບບມັນກວດສຸຂະພາບພ້ອມພີ່ນ້ອງ ກວດສຸຂະພາບພ້ອມ ເຮັດຖືກຕ້ອງ ກວດສຸຂະພາບເບິດ ຄັນບໍ່ຜ່ານເພິ່ນກໍບໍ່ສັກພີ່ນ້ອງ ກໍເລີຍວ່າໄປ ພາກັນຍ່າງມາ ບັດມານອນພັກຜ່ອນພີ່ນ້ອງ ເມື່ອຍ ບໍ່ແມ່ນເມື່ອຍຫຍັງເດີ ເມົາລົດພີ່ນ້ອງ ຕອນມາ ພໍດີວ່າໄປ ມື້ນີ້ໄປຮອບສອງ ກໍມີຄົນໃໝ່ໄປຮອບທຳອິດອີກ ເພິ່ນຜູ້ຂັບລົດ ເພິ່ນກໍເລີຍຖ້າເອົາຈຸນັ້ນ ກໍເລີຍຢາກມາກ່ອນ ກໍເລີຍເພິ່ນລັດລົດໃຫ້ພີ່ນ້ອງ ເພິ່ນຈ້າງຄັນລົດໃຫ້ ເພິ່ນລັດລົດໃຫ້ມາກ່ອນພີ່ນ້ອງເອີຍ ໂອ້ຍ ໄປເຈີໂຊເຟີລົດ ຈັກຊິວ່າໂຊເຟີລົດຕີນຫຍັງລະພີ່ນ້ອງ ໂຊເຟີລົດຕີນໄຟພີ່ນ້ອງເອີຍ ແລ່ນໄວແທ້ໄວວ່າ ຢາກເບກກໍເບກຈຶກ ຢາກເບກກໍເບກຈຶກ ເມົາລົດພີ່ນ້ອງເອີຍ ວິນຫົວ ມາຮອດແລ້ວກໍເລີຍນອນພັກພີ່ນ້ອງ ຊື້ໝາກກ້ຽງມາໂລໜຶ່ງກິນ ຢ່າວ່າມັນມີແຮງແດ່ ເພິ່ນດູດເລືອດໃຫ້ພີ່ນ້ອງນີ້ເດ ໄປມື້ນີ້ບໍ່ໄດ້ສັກຢາ ເພິ່ນດູດເລືອດອອກມາກວດເບິ່ງພີ່ນ້ອງ ປະມານ 4 ຊີຊີນີ້ແຫຼະພີ່ນ້ອງ ກໍໄດ້ປຶ້ມຫົວນີ້ມາໃໝ່ ປົກກະຕິຊິເປັນເຈ້ຍສີຂາວ ໄປມື້ນີ້ເພິ່ນກໍເລີຍໃຫ້ປຶ້ມຫົວນີ້ມາພີ່ນ້ອງ ມາຕິດຕາມເບິ່ງສຸຂະພາບຕໍ່ອີກ ອີກ 14 ມື້ກໍໄດ້ໄປອີກພີ່ນ້ອງ ນີ້ເພິ່ນໃຫ້ໄມ້ບັນທັດມາແທກໝ່ອງສັກຢາ ຢ້ານວ່າມັນໄຂ້ມັນຫຍັງ ກໍບໍ່ໄຂ້ພີ່ນ້ອງ ປົກກະຕິດີ ກໍເລີຍບໍ່ໄດ້ແທກ ມື້ນີ້ກໍໄດ້ອັນເຈ້ຍເພິ່ນຕິດອັນນັ້ນໃຫ້ພີ່ນ້ອງ ເຫັນບໍ່ ອີ່ຫຍັງວະ ນຳເບີເພິ່ນຕິດໃສ່ຫຼັງມືພີ່ນ້ອງ 3990 ພີ່ນ້ອງ ບໍ່ໄດ້ບອກເລກເດີ ໃຜຊິຊື້ກໍຊື້ມື້ອື່ນ ເມື່ອຍ ເມື່ອຍນຳລົດ ໂອ້ຍ ບໍ່ເຄີຍເຫັນພີ່ນ້ອງເອີຍ ໂຊເຟີລົດ ໂຊເຟີລົດຕີນໄຟ ເຂົ້າກໍບໍ່ໄດ້ກິນແດ່ ຄືເວົ້າແລ້ວເມື່ອຍ ມາກິນເຂົ້າເຊົ້າຢູ່ເຮືອນປະມານ 11 ໂມງແລ້ວພີ່ນ້ອງ ຫາກໍກິນເຂົ້າ ກິນເຂົ້າຢາແລ້ວກໍລົງມານອນພັກຜ່ອນຂ້າງເຮືອນຂ້າງບ້ານພີ່ນ້ອງ ປະໂທ ບໍ່ເຄີຍຮູ້ບໍ່ເຄີຍເຫັນພີ່ນ້ອງເອີຍ ອີ່ຫຍັງວະຂັບລົດ ຄັນຮູ້ຊິໂຊເຟີລົດແບບນີ້ ຂ້ານ້ອຍບໍ່ຂີ່ໃດ໋ພີ່ນ້ອງ ຂ້ານ້ອຍບໍ່ຢາກຂີ່ລົດແບບນີ້ເລີຍ ໂຊເຟີແບບນີ້ ແບບແລ່ນລົດໄວ ຮູ້ສຶກບໍ່ປອດໄພພີ່ນ້ອງເອີຍ ຂຶ້ນແລ້ວກະ ນີ້ກໍຍັງດີ ແຕ່ວ່າອັນນັ້ນທ່ານໝໍເພິ່ນເສຍເງິນຄ່າລົດໃຫ້ ຄັນເສຍເງິນເອງນີ້ເສຍດາຍເງິນພ້ອມພີ່ນ້ອງເອີຍ ຈັ່ງໄດ້ຕ້ອງສ່ຽງຊີວິດນຳແດ່ ອຸ້ຍ ຄັນເຈີລົດຈັກຫຼືລົດຫຍັງ ເພິ່ນຊິເບກທັນບໍ່ລະພີ່ນ້ອງ ຂ້ອຍຢ້ານບໍ່ທັນຊ້ຳດອກ ວ້າຍ ແລ່ນລົດອີ່ຫຍັງວ່າໄວແທ້ໄວວ່າ ເອີ ຫອມວ່ະ ກາບເປືອກໝາກກ້ຽງ ດົມພໍມີແຮງພີ່ນ້ອງເອີຍ ຂ້ານ້ອຍບໍ່ເຄີຍເມົາລົດເດີ ໄປຮອດກຸງເທບກຸງໄທ ເມືອງຖອກເມືອງໄທ ບໍ່ເຄີຍເມົາລົດພີ່ນ້ອງເອີຍ ມາເຈີໂຊເຟີລົດມື້ນີ້ ໂອ້ຍ ເມົາເລີຍລົດ ຮັບບໍ່ໄດ້ ຮັບບໍ່ໄດ້ ລົງລົດ ລົງລົດຢູ່ທາງເລກ 9 ໄດ້ຍ່າງເຂົ້າມາບ້ານອີກພີ່ນ້ອງເອີຍ ພໍດີ 2 ໂລກວ່າຍ່າງເຂົ້າບ້ານ ບັງເອີນໄດ້ວ່າພໍ້ລົດໄຖນາເຂົາເຈົ້າຈອດເອົາເຄິ່ງທາງ ເພິ່ນມາລົງ ເພິ່ນຊິມາແວະບ້ານວັງແຄນ ເພິ່ນກໍເລີຍມາແວະເອົາ ແລ້ວກໍມາລົງບ້ານຄຸ້ມສອງຫັ້ນພີ່ນ້ອງ ກໍເລີຍຍ່າງມາ ປາໂທ ເມື່ອຍ ເຂົ້າບໍ່ກິນແດ່ ເມື່ອຍ ເມົາລົດແດ່ ຈົນຊິບໍ່ລອດພີ່ນ້ອງເອີຍ ເລີກວ່າ ອີ່ຫຍັງວ່າບໍ່ເຄີຍຮູ້ບໍ່ເຄີຍເຫັນ ແລ່ນລົດພ້າວໄປໃສກະເດຍກະດອກ ຄົນໂດຍສານເຕັມລົດ ໂອ້ຍ ບໍ່ຫ່ວງຄວາມປອດໄພຈັກດີ້ ບໍ່ໄຫວ ບໍ່ໄຫວແບບນີ້ ບໍ່ເຄີຍເຫັນດອກພີ່ນ້ອງເອີຍ ນັ່ງຂີ່ລົດນຳຄົນມານີ້ກໍຫຼາຍຄົນແຫຼະ ເຂົາເຈົ້າບໍ່ໄດ້ແລ່ນລົດເປັນແບບນີ້ພີ່ນ້ອງ ແລ່ນໄວບໍ່ພໍ ແຖມມັນເຈີດນັ້ນເຈີດນີ້ ມັນບໍ່ຢູ່ກັບທີ່ເລີຍນະ ຈັກບໍ່ຮູ້ວ່າຈັບພວງມາໄລແບບໃດວະ ປາກົດວ່າລົດນະມັນ ຈັກອີ່ຫຍັງວະ ມັນບໍ່ປົກກະຕິ ມັນສະເທືອນ ສະເທືອນແບບດຸດດິດດຸດດິດ ງອງແງງອງແງງອງແງກຕະຫຼອດພີ່ນ້ອງເອີຍ ບໍ່ໃຫ້ເມົາຊິໃຊ່ ເຈີອັນໃດອັນໜຶ່ງແລ້ວເບກ ໂອ້ຍ ຫົວຂວ້ຳ ໝາກອັນນີ້ກໍສົ້ມໄດ້ໃຈຂະໜາດເລີຍ ຈົນຊື່ນກະໝ່ອງພີ່ນ້ອງເອີຍ ຈົນຊື່ນກະໝ່ອງພີ່ນ້ອງເອີຍ. ຂໍໂທດຂໍອະໄພເດີທີ່ນອນເວົ້າພີ່ນ້ອງ ວິນຫົວອີ່ຫຼີໃດ໋ ບໍ່ແມ່ນວ່ານັ່ງກໍບໍ່ຢາກໄດ້ພີ່ນ້ອງເອີຍ ວິນຫົວ. ບໍ່ຮູ້ໝູ່ໄປນຳກັນລາວບໍ່ວິນບໍ່ ຫຼືຈັ່ງໃດ ກໍຍ່າງມານຳກັນຢູ່ ມານີ້ກໍແຍກກັນ ລາວກໍເມືອເຮືອນລາວ ເຮືອນໃກ້ກັນຢູ່ນະ ລາວຝາກບ້ານຫຼັງໜຶ່ງໄປ. ປາໂທ້ ຈົນຊິບໍ່ລອດພີ່ນ້ອງເອີຍ ພິລຶກພິລຶກ. ວ່າຊິແຕ່ງເພງກໍເລີຍຊິບໍ່ໄດ້ແຕ່ງດອກ ມື້ນີ້ວິນຫົວ. ໃກ້ ຟັງໆເບິ່ງພີ່ນ້ອງເອີຍ ອີກປະມານ 2-3 ທິດນີ້ຊິໄດ້ອັດເພງອີກແລ້ວພີ່ນ້ອງ. ບໍ່ມີເພງລົງຊ່ອງຢູທູບແຕ່ເຫິງແລ້ວພີ່ນ້ອງເອີຍ. ແຕ່ງໄດ້ແຕ່ສອງເພງແຫຼະ ຊິອັດກັບເພງເກົ່າສອງເພງ ແຕ່ງໄວ້ແຕ່ເຫິງ ອັດໄປແລ້ວລະລອບໜຶ່ງ ເພິ່ນບໍ່ເອົາລົງໃຫ້ພີ່ນ້ອງ ບໍ່ເອົາລົງຊ່ອງໃຫ້ ກໍເລີຍຊິອັດໃໝ່ ຊິອັດໃໝ່ ຊິເອົາລົງໃໝ່ ແລ້ວກໍຊິແຕ່ງເພງໃໝ່ອີກ ໄດ້ສອງເພງ ແລ້ວຊິແຕ່ງອີກເພງໜຶ່ງໃຫ້ມັນໄດ້ຫ້າເພງວ່າ ກໍອັດບໍ່ໄດ້ດອກມື້ດຽວ ເພາະວ່າມັນເມື່ອຍ ມັນຕ້ອງອັດທີລະສອງເພງແຫຼະພີ່ນ້ອງ. ອັດບາດດຽວສາມສີ່ເພງ ສຽງຫາຍເບິດເລີຍ ມັນເມື່ອຍເດ້. ຕິດຕາມເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມໄປເລື້ອຍໆເດີພີ່ນ້ອງເດີ ຊ່ອງຢູທູບ ຊ່ອຍຊູຜູ້ເຖົ້າເອົາບຸນແດ່ພີ່ນ້ອງເອີຍ. ເຮົາກະຮຽນເຮັດຊ່ຳເຖົ້ານີ້ພີ່ນ້ອງ. ດຽວບັດນີ້ຊິແຕ່ງເພງ ແຕ່ງເພງກ່ຽວກັບເຖົ້າໆນີ້ແຫຼະພີ່ນ້ອງເອີຍ ແຕ່ງໃສ່ຊີວິດເຈົ້າຂອງນີ້ລະຫວາ. ຫົວອົກຜູ້ເຖົ້ານີ້ແຫຼະພີ່ນ້ອງ. ດຽວຊິແຕ່ງເພງຫົວອົກຜູ້ເຖົ້ານີ້ແຫຼະພີ່ນ້ອງ. ດຽວຊິອັດລົງ ດຽວຊິແຕ່ງ ມື້ນີ້ຄືຊິບໍ່ໄດ້ແຕ່ງແລ້ວລະ ວິນຫົວແຮງ ຊິນອນພັກກ່ອນພີ່ນ້ອງ. ຝາກຂອບອົກຂອບໃຈ ຝາກກົດໄລກົດແຊກົດຕິດຕາມຊ່ອງຢູທູບຜູ້ຂ້າແດ່ເດີພີ່ນ້ອງເດີ. ປັກໝຸດໄວ້ຢູ່ໃນເຟສຫັ້ນລະເດີ. ຂອບໃຈຫຼາຍໆ ລາໄປກ່ອນ. ສະບາຍດີ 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 ສະບາຍດີ.